ຝົນຕົກເລີຍເນາະ. ໂອ້ຍ ຕອນນີ້ເຮົາມາຢູ່ປ້າຍທາງເຂົ້າບ້ານເຂັມສັງເນາະທຸກຄົນເນາະ. ຝົນຕົກ ຕົກແຮງນີ້ຢ້ານຖ່າຍບໍ່ໄດ້ເນາະທຸກຄົນເນາະ. ເຮົາມາອັນນັ້ນເນາະທຸກຄົນເນາະ ເຮົາມາອັນນັ້ນ ຫຼີກຝົນເນາະ ຢ້ານວ່າມັນປຽກເນາະທຸກຄົນເນາະ. ກ່ອນເບິ່ງຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ຫຼືວ່າຄອມເມັນ ທີ່ສຳຄັນກໍຄືກົດຊຸບເປີຕັງໃຫ້ແດ່ເດີທຸກຄົນ. ທັກທາຍສະບາຍດີເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງລິນ 2004 ເນາະທຸກຄົນເນາະ. ຕອນນີ້ກຳລັງຊິອັນນັ້ນເນາະ ເລາະຖ່າຍຊົມບັນຍາກາດໃຫ້ທຸກຄົນໄດ້ອັນນັ້ນເບິ່ງ ອັນນັ້ນບັນຍາກາດຍາມແລງເນາະ. ຕອນນີ້ກະມາສອງຄົນເນາະທຸກຄົນເນາະ ມາກັບສ່ຽວເນາະ ຢູທູບເບີມືໃໝ່ເນາະທຸກຄົນເນາະ. ມື້ນີ້ຊິເດີນທາງໄປບ້ານແຄມສັງເນາະທຸກຄົນເນາະ ຊິອັນນັ້ນໄປຫາໝູ່ວ່າເຄີຍຮຽນນຳກັນເນາະທຸກຄົນເນາະ ວ່າຊິມາລຸ້ນເບິ່ງນຳກັນວ່າຊິອັນນັ້ນ ເພິ່ນຊິຢູ່ເຮືອນບໍ່ ຫຼືວ່າບໍ່ໄດ້ຢູ່ເຮືອນເນາະທຸກຄົນເນາະ. ຕອນນີ້ເຮົາກຳລັງຊິໄປເນາະທຸກຄົນເນາະ ດຽວອັນນັ້ນຊິຖ່າຍບັນຍາກາດໃຫ້ທຸກຄົນເບິ່ງເລີຍເນາະທຸກຄົນເນາະ. ວ່າບັນຍາກາດຢູ່ທົ່ງໄຮ່ທົ່ງນາຕອນນີ້ ແຄມທາງເນາະທຸກຄົນເນາະ. ຕາກ້າກະຢູ່ທາງຫຼັງ ອັນນັ້ນ ລິນ 2004 ກະຂຽວແລ້ວເນາະທຸກຄົນເນາະ. ໄປເນາະທຸກຄົນເນາະ ດຽວຊິພາອັນນັ້ນທຸກຄົນໄປເບິ່ງເລີຍເນາະ. ຕອນນີ້ກະເປັນເວລາກະ 1-2 ໂມງແລ້ວເນາະທຸກຄົນເນາະ. ມື້ນີ້ກະເປັນອັນນັ້ນ ອາກາດກະ ຝົນຟ້າອາກາດກະມືດຄຶ້ມເນາະທຸກຄົນ. ດຽວຊິພາທຸກຄົນໄປເບິ່ງເລີຍເນາະ ເພິ່ນຊິຢູ່ເຮືອນບໍ່ ຫຼືວ່າເພິ່ນບໍ່ຢູ່ເຮືອນເນາະທຸກຄົນເນາະ ເພາະວ່າເຮົາບໍ່ໄດ້ໂທຫາເນາະທຸກຄົນເນາະ. ດຽວຊິໄປລຸ້ນເບິ່ງນຳກັນເລີຍເນາະ ເນາະທຸກຄົນ. ໄປເນາະ ຕອນນີ້ກຳລັງໄປເນາະທຸກຄົນ. ຕອນນີ້ກຳລັງຊິເດີນທາງໄປແລ້ວເນາະທຸກຄົນເນາະ ວ່າຊິໄປລຸ້ນຢູ່ບ້ານແຄມສັງເນາະ ໄປຖ່າຍບັນຍາກາດຍາມແລງເນາະທຸກຄົນເນາະ. ຕອນນີ້ກຳລັງຊິໄປແລ້ວເນາະທຸກຄົນເນາະ. ໄປນັ້ນເນາະທຸກຄົນ ໄປຢ້ຽມຢາມໝູ່ຄູ່ສະໄໝຮຽນມັດທະຍົມເນາະທຸກຄົນເນາະ. ໄປ ຕອນນີ້ກຳລັງໄປ. ບັນຍາກາດຢູ່ທົ່ງໄຮ່ທົ່ງນາກະຊິປະມານນີ້ເນາະທຸກຄົນ. ທາງເຂດຊົນນະບົດເຮົາເນາະທຸກຄົນ ຊົນນະບົດລາວໃຕ້ເນາະ. ເປັນເສັ້ນທາງເນາະສ່ຽວ. ນ້ຳກະປາຫຼາຍທຸກຄົນເນາະ. ຕອນນີ້ເນາະ ເຮົາໄປໄລຍະທາງສັກພັກໜຶ່ງເນາະ ດຽວມັນຮອດທາງຈັກບ່າວແລ້ວເນາະ. ເຂົ້າກະຂຽວແລ້ວເນາະທຸກຄົນ. ໂອ້ ຄົນກະອັນນັ້ນກ່ອນກະຊິໄດ້ດຳກ່ອນເດ້ເນາະທຸກຄົນເນາະ. ຄົນກະນຳຫຼັງກະຊິໄດ້ດຳນຳຫຼັງເນາະພີ່ນ້ອງເອີຍ. ມື້ນີ້ກະຊິເດີນທາງໄປສູ່ບ້ານແຄມສັງເນາະທຸກຄົນເນາະ. ຕອນນີ້ເຮົາກຳລັງເດີນທາງເນາະ. ອັນນີ້ກະຄືບ້ານຈຳປາວເນາະ ປ້າຍບ້ານຈຳປາວເນາະທຸກຄົນ. ທາງເຂົ້າເນາະ. ຊິເລາະຖ່າຍແຄມຂອງເມືອງເລີຍນະ ໃຫ້ທຸກຄົນໄດ້ເບິ່ງອີກ ໄດ້ຮັບໄດ້ຊົມຢູ່ເນາະທຸກຄົນ. ປະມານນີ້ເນາະພີ່ນ້ອງເນາະ 1 ກິໂລປາຍແມັດເນາະພີ່ນ້ອງເນາະ. ຄົນໄຖຮົດໄຖຫຍັງກະຫຼາຍເນາະທຸກຄົນເນາະ ໄຖຮົດນາເນາະ. ມາເລາະຊົມເບິ່ງບັນຍາກາດຍາມແລງເນາະທຸກຄົນເນາະ. ມັນຈະມີອີກ ລ້ຽວຂວາເນາະທຸກຄົນ ລ້ຽວຂວາກະໄປທ ທາງລັດເນາະທຸກຄົນເນາະ ທາງລັດ. ຕອນນີ້ກໍໃກ້ຊິຮອດແລ້ວເດ້ເນາະ ສ່ຽວເນາະ ໃກ້ຊິຮອດແລ້ວ. ຊິເລາະຖ່າຍຮັບຊົມເລີຍເນາະທຸກຄົນເນາະ. ເຫດຜົນຂອງຂ້າພະເຈົ້ານີ້ເນາະ ບໍ່ໄດ້ວ່າຊິມາຢາມໝູ່ຢູ່ບ້ານແຄມຊັງເນາະພີ່ນ້ອງເນາະ ແຕ່ວ່າຕອນນີ້ເຮົາບໍ່ໄດ້ໂທຫາ ບໍ່ໄດ້ເຊັດຫາເພິ່ນເນາະ ແຕ່ວ່າເຮົາຊິຮູ້ວ່າ ບໍ່ໄດ້ ເຮືອນຫຼືຊານຫຼືບໍ່ເນາະພີ່ນ້ອງເນາະ. ແມ່ນ ເຮົາອັນນັ້ນເດ້ ເຮົາຊົມນຳກັນເນາະພີ່ນ້ອງເດີ. ເຮົາບໍ່ໄດ້ເຊັດຖາມຫາວ່າ ມື້ນີ້ເຮົາຊິມາລຸ້ນນຳກັນວ່າຊິຢູ່ເຮືອນຫຼືບໍ່ຢູ່ເຮືອນເນາະ ໝູ່ສະໄໝຮຽນ ແຕ່ອາຍຸ ມັດທະຍົມເນາະ ຕັ້ງແຕ່ຮຽນຫ້ອງປະຖົມວ່າຊັ້ນຊະເນາະ. ນີ້ກໍເປັນນ້ຳຂອງເມືອງເນາະທຸກຄົນເນາະ. ນີ້ເນາະ ນີ້ມັນເປັນ ນ້ຳຂອງ ຂອງເມືອງເນາະ ກໍປ່ອຍຫຼາຍຂະໜາດທຸກຄົນ. ບ້ານຍາມໃຕ້ ສີປ່ຽນຄືນ້ຳນ້ອຍເນາະ ພໍດີວ່າມີ ນ້ຳ ຕ່າງປະເທດເຂົາມາບຸກເບີກໃໝ່ ສ້າງເຂື່ອນ ສ້າງອະໄລເນາະ ກະແສບັນຍາກາດໃຫ້ສວຍງາມຂອງ ດຽວຊິຖ່າຍໃຫ້ທຸກຄົນເບິ່ງກ່ອນເນາະ. ອັນນີ້ຂໍຊົມວິວເນາະ ທາງຂອງເມືອງຂອງເຮົາວ່າຊິເປັນແນວໃດ ຫຼືວ່າ ໃຫ້ທຸກຄົນອັນນັ້ນເບິ່ງນ້ຳເບິ່ງອັນນັ້ນກ່ອນທຸກຄົນເນາະ. ນ້ຳທຸກຄົນເອີຍ ເຂົາປ່ອຍຫຼາຍຂະໜາດ ທຸກໆ ອັນນ່າ ວັນທິດນີ້ເຂົາບໍ່ໄດ້ປ່ອຍນ້ຳເນາະທຸກຄົນເນາະ. ວັນຈັນຮອດວັນເສົາເຂົາປ່ອຍນ້ຳ ນີ້ເນາະທຸກຄົນເນາະ ຫຼາຍນ້ຳທຸກຄົນເອີຍ. ມາກັບສ່ຽວເນາະ ຢູທູບເບີມືໃໝ່ວ່າຊັ້ນ. ນີ້ເນາະ ໂອ້ ນ້ຳຫຼາຍຂະໜາດທຸກຄົນເອີຍ ເປັນຕາຢ້ານເນາະ. ຄັນວ່າຕົກນີ້ຖືວ່າຈັກຊິເອົາຈັ່ງໃດເນາະທຸກຄົນເນາະ. ຄັນວ່າຕົກໃສ່ນີ້ ເຫັນວ່ານ້ຳມັນພັດເລີຍ ໄຫຼເລີຍເນາະ. ເຊິ່ງວ່ານ້ຳຂອງເມືອງນີ້ ຈາກເຂື່ອນເຊປຽນເຊນ້ຳນ້ອຍເນາະ ມາໄຫຼສູ່ຢູ່ແຄມເຊເນາະທຸກຄົນເນາະ. ຕອນນີ້ເຮົາກຳລັງຊິຂ້າມໄປຂົວເບີ 3 ເນາະ ຂົວເບີ 3 ກໍໄປບ້ານແຄມຊັງ ຫຼືວ່າບ້ານຕຳມະເລີຍ ຮອດບ້ານຮົ່ມ ກໍຮອດອັນນັ້ນພຸ້ນແຫຼະພີ່ນ້ອງເອີຍ ສະໜາມໄຊເລີຍພຸ້ນແຫຼະເນາະ. ຕອນນີ້ເຮົາຖ່າຍໃຫ້ທຸກຄົນເບິ່ງເນາະ ເຂົາເຮັດເປັນພັກເປັນພັກເນາະ ໃຫ້ນ້ຳມັນໄຫຼ. ໂອ້ ຫຼາຍຂະໜາດທຸກຄົນມາ. ຕອນນີ້ມາຮອດຂົວອັນນັ້ນເນາະທຸກຄົນເນາະ ເບີ 3 ແລ້ວເນາະ. ຂ້າພະເຈົ້າເນາະ ມາກັບໝູ່ສອງຄົນເນາະພີ່ນ້ອງເນາະ ມື້ນີ້ມາຢ້ຽມຢາມບ້ານແຄມຊັງເນາະພີ່ນ້ອງເນາະ. ມີຫຍັງກໍແລ້ວແຕ່ມາເບິ່ງນຳກັນເນາະ ບ້ານແຄມຊັງວ່າມີອຸປະສັກອີ່ຫຍັງແດ່ເນາະ. ຕອນມາຮອດອັນນັ້ນເນາະທຸກຄົນເນາະ ຂົວຂ້າມໄປບ້ານຕຳມະເລີຍແລ້ວເນາະ ຫຼືວ່າບ້ານແຄມຊັງເນາະ ເປັນຂົວເບີ 3 ເນາະທຸກຄົນເນາະ. ຕອນນີ້ເຮົາກຳລັງຊິອັນນັ້ນເຂົ້າໄປໃນບ້ານອັນນັ້ນເນາະ ບ້ານແຄມຊັງເນາະ. ນີ້ເນາະ ບ້ານແຄມຊັງເນາະທຸກຄົນ ວ່າຊິເປັນແນວໃດເນາະ ເສັ້ນທາງ ເພາະວ່າດົນແລ້ວເນາະທຸກຄົນເນາະ ເຮົາອັນນັ້ນບໍ່ໄດ້ມາເນາະ. ເພາະວ່າເນາະທຸກຄົນເນາະ ເພາະວ່າດົນແລ້ວເຮົາບໍ່ໄດ້ອັນນັ້ນເນາະ ໄປບ້ານແຄມຊັງເນາະທຸກຄົນເນາະ ຊິບໍ່ໄດ້ປະມານ 3-4 ປີແລ້ວເນາະ ເຮົາບໍ່ໄດ້ໄປຢ້ຽມຢາມເນາະທຸກຄົນເນາະ. ເຊິ່ງວ່າມື້ນີ້ມີໂອກາດມາເນາະທຸກຄົນ ມາເລາະຊົມເບິ່ງບັນຍາກາດເລີຍເນາະ. ຕອນນີ້ກຳລັງເຂົ້າໄປແລ້ວທຸກຄົນເນາະ ເພາະວ່າທາງຫຼັງນີ້ທາງເຂົ້າແລ້ວເນາະ ທາງອັນນັ້ນບ້ານເນາະ ບ້ານແຄມຊັງເນາະ. ໄປເນາະທຸກຄົນເນາະ ດຽວຊິອັນນັ້ນພາທຸກຄົນເຂົ້າໄປໃນເລີຍເນາະ. ຝົນຕົກເລີຍເນາະ ໂອ້ຍ ຕອນນີ້ເຮົາມາຢູ່ປ້າຍທາງເຂົ້າບ້ານແຄມຊັງເນາະທຸກຄົນເນາະ ຝົນຕົກ ຕົກແຮງນີ້ຢ້ານຖ່າຍບໍ່ໄດ້ເນາະທຸກຄົນເນາະ. ເຮົາມາອັນນັ້ນເນາະທຸກຄົນເນາະ ເຮົາມາອັນນັ້ນ ຫຼີກຝົນເນາະ ຢ້ານວ່າມັນປຽກເນາະທຸກຄົນເນາະ. ຕົກກະຝົນຝອຍຢູ່ເນາະທຸກຄົນເນາະ. ຕອນນີ້ຮອດນີ້ຝົນເນາະທຸກຄົນເນາະ ພໍດີຮອດທາງເຂົ້າບ້ານແຄມຊັງ ພໍດີຝົນຕົກເນາະທຸກຄົນ. ໂອ້ ຖືວ່າມື້ນີ້ມາສວຍເນາະທຸກຄົນ ມາລີ້ຝົນເນາະທຸກຄົນ. ປ້າເນາະທຸກຄົນເນາະ ແຜນວ່າຊິຖ່າຍໃຫ້ທຸກຄົນມາເບິ່ງບັນຍາກາດຢູ່ທີ່ບ້ານແຄມຊັງເນາະ. ຕອນນີ້ເຮົາມາຮອດຢູ່ປ້າຍແລ້ວເນາະ ທາງເຂົ້າບ້ານຈຳປາ ບໍ່ແມ່ນ ທາງເຂົ້າບ້ານແຄມຊັງເນາະ. ພໍດີຮອດນີ້ ພໍດີຝົນຕົກເນາະທຸກຄົນເນາະ. ໂອ້ ມື້ນີ້ເຮົາມາສວຍອີ່ຫຼີທຸກຄົນ ຝົນກະຍັງບໍ່ທັນເຊົາຢູ່ເນາະທຸກຄົນເນາະ ກະແຮງ ຕົກແຮງຂະໜາດທຸກຄົນເອີຍ. ເຮົາມາລີ້ຢູ່ປ້າຍນ້ອຍໆນີ້ເນາະທຸກຄົນເນາະ. ດຽວຊິຂໍປິດຄລິບເນາະທຸກຄົນເນາະ ຊິຂໍອະນຸຍາດປິດຄລິບພຽງເທົ່ານີ້ເນາະ. ຢ່າລືມເນາະ ຢ່າລືມກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈໃນຄລິບຕໍ່ໄປເນາະທຸກຄົນ. ເອົາ ບາຍບາຍເນາະ ດຽວເຈີກັນຄລິບໜ້າເນາະ. ຝົນກະຕົກຢູ່ເນາະ ຖ່າຍບັນຍາກາດໃຫ້ທຸກຄົນນີ້ເນາະ. ຝົນກະແຮງ ຕົກແຮງຢູ່ເນາະທຸກຄົນເນາະ.